ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມເດີພີ່ນ້ອງ. ມື້ນີ້ມາພົບມາພໍ້ກັບບ່າວແພງ ກະຍັງຢູ່ໃນສວນສາລີເຂົ້າໂພດຄືເກົ່າພີ່ນ້ອງ, ກັບບັນຍາກາດຍາມເຊົ້າໆ ພີ່ນ້ອງເນາະ. ມື້ນີ້ແພງກັບເມຍກະໄດ້ມາ ຊິມາສືບຕໍ່ຫັກສາລີເຂົ້າໂພດທີ່ວ່າເຮົາຫັກໄປໃນມື້ວານນີ້ເນາະພີ່ນ້ອງ, ເພາະວ່າມັນກະຍັງບໍ່ແລ້ວເທື່ອເນາະ, ຍັງໜ້ອຍໜຶ່ງ. ບໍ່ຮູ້ວ່າເຮົາຊິຫັກແລ້ວມື້ນີ້ ຫຼືວ່າບໍ່ແລ້ວເນາະ, ກະລໍຖ້າເບິ່ງນຳກັນພີ່ນ້ອງ. ຕອນນີ້ເນາະ ເຮົາກະໄດ້ມາຮອດຢູ່ໃນຖຽງສວນສາລີເຂົ້າໂພດແລ້ວ, ແລ້ວກະຕອນນີ້ເຮົາກະຍັງໄດ້ນັ່ງພັກຜ່ອນພີ່ນ້ອງ, ເພາະວ່າການເດີນທາງຂອງເຮົາມາກະ ປ້າ ເສັ້ນທາງກ່ອນຊິມາຮອດນີ້ກະໂຄດຫຍຸ້ງຍາກລຳບາກພີ່ນ້ອງ. ເຮົາກະໄດ້ນັ່ງພັກຜ່ອນເຊົາເມື່ອຍຈັກໜ້ອຍກ່ອນເນາະ, ຫຼັງຈາກນັ້ນເຮົາກະຊິໄດ້ລົງໄປຫັກສາລີເຂົ້າໂພດຕໍ່ພີ່ນ້ອງ. ເພາະວ່າຍາມນີ້ເນາະ ກະຄືເປັນຍາມທີ່ວ່າຂຸ້ນຂ້ຽວການເກັບກ່ຽວຜົນຜະລິດພີ່ນ້ອງ, ບໍ່ວ່າຈະເປັນເຂົ້າໄຮ່ບໍ ເຂົ້ານາ ແລ້ວກະເຂົ້າໂພດອີກພີ່ນ້ອງ. ເຮົາກະ ປ້າ ຊ່ວງນີ້ກະຖືວ່າໂຄດຫຍຸ້ງຍາກລຳບາກພີ່ນ້ອງ, ແຕ່ລະມື້ແຕ່ລະວັນກະບໍ່ໄດ້ພັກບໍ່ໄດ້ເຊົາ, ຕື່ນເຊົ້າມາກະໄປວຽກ ຄ່ຳມາກັບບ້ານນອນ, ຢູ່ບ້ານກະມີແຕ່ເມືອນອນພີ່ນ້ອງ. ຫຼັງຈາກຕື່ນນອນມາແລ້ວກະກິນເຂົ້າກິນນ້ຳ ແລ້ວກະມາວຽກຕໍ່ຢູ່ໄຮ່ຢູ່ສວນຄືເກົ່າ. ເອົາເປັນວ່າໜ້າວຽກຂອງເຮົາຊິເປັນຈັ່ງໃດເນາະ, ມື້ນີ້ກະຊິພາພີ່ນ້ອງເຮົາໄປເບິ່ງນຳກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ, ດຽວນີ້ເຮົາກະຊິເລີ່ມລົງໄປຫັກສາລີເຂົ້າໂພດພີ່ນ້ອງ, ເພາະວ່າກະເລີ່ມສາຍໆແລ້ວເນາະພີ່ນ້ອງ. ເຮົາກະຊິເອົາກະຕ່ານີ້ລົງໄປ ເພື່ອຫັກສາລີເຂົ້າໂພດໃສ່ບ່ອນນີ້. ຫຼັງຈາກເຕັມບ່ອນນີ້ ເຮົາກະຊິໃສ່ເປົາຕໍ່ເນາະພີ່ນ້ອງ. ເອົາເປັນວ່າເຮົາກະຊິພາພີ່ນ້ອງເຮົາຍ່າງລົງໄປ ເພື່ອໄປຫາເປົ້າໝາຍທີ່ວ່າເຮົາຈະເລີ່ມເຮັດວຽກພີ່ນ້ອງ. ກະຖືວ່າເມື່ອຍສົມຄວນພີ່ນ້ອງ ກັບການຫັກສາລີເຂົ້າໂພດຊ່ວງນີ້ ກະຈົນບໍ່ມີເວລາພັກຜ່ອນພີ່ນ້ອງ, ກະຄືວ່າເມື່ອຍແຮງ. ແຕ່ລະມື້ແຕ່ລະວັນກະມີແຕ່ຕື່ນເຊົ້າມາແລ້ວກະໄປ, ຕື່ນເຊົ້າມາແລ້ວກະໄປ. ກະຖ້າຫັກແລ້ວມື້ນີ້ເນາະ, ມື້ອື່ນບາງທີເຮົາກະຊິໄດ້ພັກຜ່ອນ. ຄັນບໍ່ແລ້ວມື້ນີ້ ມື້ອື່ນເຮົາກະຈັ່ງມາສືບຕໍ່ພີ່ນ້ອງ. ສຳລັບຊ່ວງນີ້ພີ່ນ້ອງ ອາກາດກໍເລີ່ມໜາວລົງແລ້ວພີ່ນ້ອງ, ເພາະວ່າກະເປັນຕົ້ນລະດູໜາວແລ້ວ. ຍາມເຊົ້າໆຈັ່ງຊີ້ກະມີເມກມີໝອກປົກຄຸມພາຍໃນໝູ່ບ້ານເນາະ, ແຕ່ລະຫ້ວຍຮ່ອງໜອງບຶງຕ່າງໆ ກະເຕັມໄປດ້ວຍໝອກເນາະ, ທີ່ວ່າໝອກໜາວໃນຍາມເຊົ້າພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເຮົາກະໄດ້ລົງມາຮອດບ່ອນທີ່ວ່າເຮົາຊິເຮັດວຽກແລ້ວພີ່ນ້ອງ. ສັງເກດເບິ່ງກະຍັງບໍ່ຫຼາຍເນາະພີ່ນ້ອງ, ໜ້າຈະໄດ້ປະມານ 10 ປາຍເປົາ ຫຼືວ່າຄັນວ່າຫຼາຍສຸດກະໜ້າຈະຮອດ 20 ເປົາເນາະ. ຕອນນີ້ເຮົາກະເລີ່ມຊິເຮັດວຽກແລ້ວພີ່ນ້ອງ, ເມຍກະມາກ່ອນເນາະ, ກະມາຫັກສາລີເຂົ້າໂພດ. ແຕ່ລະມື້ແຕ່ລະວັນພີ່ນ້ອງ ສອງຜົວເມຍ ຫຼືວ່າຄອບຄົວອື່ນໆ ແຕ່ລະຄອບຄົວກໍລ້ວນແລ້ວແຕ່ເຮັດສວນເນາະພີ່ນ້ອງ. ກໍເລີ່ມເຂົ້າສູ່ລະດູການເກັບກ່ຽວ ກໍຖືວ່າບໍ່ໄດ້ພັກບໍ່ໄດ້ເຊົາພີ່ນ້ອງ, ຖືວ່າເມື່ອຍແຮງ. ແລ້ວກະການເຮັດສາລີເຂົ້າໂພດນີ້ກໍເປັນອາຊີບໜຶ່ງເນາະ ທີ່ວ່າສາມາດສ້າງລາຍຮັບສູ່ພາຍໃນຄອບຄົວພີ່ນ້ອງ, ເພື່ອມີລາຍຮັບລ້ຽງຊີບ ຊື້ແນວໃຊ້ສອຍຕ່າງໆ ພາຍໃນຄອບຄົວພີ່ນ້ອງ. ເອົາເປັນວ່າຕອນນີ້ເຮົາກໍຂໍອະນຸຍາດເນາະ ເຮັດວຽກຂອງເຮົາກ່ອນພີ່ນ້ອງ, ພົບກັນໃໝ່ຢູ່ໃນຕອນທ່ຽງເນາະພີ່ນ້ອງ. ເອົາເນາະພີ່ນ້ອງ, ສຳລັບການມາຫັກສາລີຂອງເຮົາໃນມື້ນີ້ ກະຕອນນີ້ເນາະ ກະຮອດເວລາຕອນທ່ຽງແລ້ວພີ່ນ້ອງ, ເຮົາກະຊິໄດ້ກັບໄປແຕ່ງຢູ່ຄົວກິນ ກິນເຂົ້າກິນນ້ຳຢູ່ໃນເລົ້າສາລີກ່ອນເນາະພີ່ນ້ອງ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາຈັ່ງມາຫັກຕໍ່ເນາະ. ແລ້ວກະຕອນນີ້ເນາະ ກ່ອນຊິກັບ ເຮົາກະຊິໄດ້ແບກສາລີເຂົ້າໂພດເປົາໜຶ່ງເນາະ ໄປໄວ້ບ່ອນທີ່ວ່າລົດຈັກມາຮອດຫັ້ນແຫຼະພີ່ນ້ອງ. ດຽວຊິໃຫ້ເບິ່ງເນາະ. ອັນນີ້ກະຄືເປົາສາລີເຂົ້າໂພດທີ່ວ່າເຮົາຫັກໃນມື້ນີ້ພີ່ນ້ອງ, ສອງຜົວເມຍກະໄດ້ຢູ່ໃນ 10 ເປົາພີ່ນ້ອງ. ເຮົາກະຊິແບກເປົາໜຶ່ງເນາະ ໄປໄວ້ບ່ອນທີ່ວ່າລົດຈັກຂອງເຮົາມາຮອດ. ແລ້ວກະຫຼັງຈາກທີ່ວ່າເຮົາຫັກສຳເລັດແລ້ວເນາະ, ບ່ອນທີ່ວ່າເຮົາຊິຫັກກະຍັງບໍ່ຫຼາຍພີ່ນ້ອງ, ຄັນວ່າຢ່າງເກັ່ງສຸດກະໜ້າຈະໄດ້ຢູ່ເຈັດແປດເປົາພີ່ນ້ອງ. ຫຼັງຈາກທີ່ວ່າຫັກແລ້ວ ເຮົາກະຊິເລີ່ມຂົນເລີຍເນາະພີ່ນ້ອງ. ຕອນນີ້ກະຂໍພາພີ່ນ້ອງເຮົາເອົາເປົານີ້ເມືອກ່ອນເນາະພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະ ເຮົາກະໄດ້ແບກເປົາໜຶ່ງແລ້ວ ເພື່ອຊິກັບໄປໄວ້ບ່ອນທີ່ວ່າລົດຈັກຂອງເຮົາມາຮອດພີ່ນ້ອງ. ກ່ອນຊິໄດ້ເປົາໜຶ່ງກະບໍ່ແມ່ນງ່າຍພີ່ນ້ອງ ຕ້ອງໃຊ້ຄວາມອົດທົນພະຍາຍາມເນາະ. ເປົານີ້ກະນ້ຳໜັກກະປະມານ 30 ກວ່າກິໂລພີ່ນ້ອງ. ວ້າ ໂຄດເມື່ອຍພີ່ນ້ອງ ຕອນນີ້ເຮົາກໍໄດ້ມາຮອດບ່ອນທີ່ວ່າລົດຈັກມາຮອດແລ້ວພີ່ນ້ອງ. ເຮົາກໍຊິໄດ້ວາງເປົາໄວ້ນີ້ເນາະ ກັບໄປແຕ່ງຢູ່ຄົວກິນກ່ອນພີ່ນ້ອງ. ອັນນີ້ເດີພີ່ນ້ອງ ເປົາສາລີທີ່ວ່າເຮົາແບກໃນມື້ກີ້ເນາະ ມາໄວ້ບ່ອນນີ້ ແລ້ວກະຫຼັງຈາກເຮົາຮາກສາລີແລ້ວເນາະ ເຮົາກະຊິຂົນມາທາງນີ້ພີ່ນ້ອງ ລົດຈັກພຸ້ນໄປຮອດຢູ່ເທິງພຸ້ນແລ້ວພີ່ນ້ອງ. ຕອນນີ້ກະຂໍອະນຸຍາດກັບມາແຕ່ງຢູ່ຄົວກິນກ່ອນພີ່ນ້ອງ. ພີ່ນ້ອງ ມື້ກີ້ເນາະ ຫຼັງຈາກທີ່ວ່າຮາກສາລີເຂົ້າໂພດ ເຮົາກະໄດ້ແວ່ໄປເອົາຜັກກາດກັບໝາກແຕງເນາະພີ່ນ້ອງ ຢູ່ໃນໄຮ່ຂອງພີ່ນ້ອງ. ໝາກແຕງກະສາມສີ່ໜ່ວຍ ແລ້ວກະຜັກກາດ ດຽວເຮົາຊິຖອກປະນີ້ເນາະພີ່ນ້ອງ. ຜັກກາດອັນນີ້ກະຄືຜັກກາດທີ່ວ່າເປັນແນວພັນພື້ນບ້ານພີ່ນ້ອງ ບໍ່ແມ່ນຂອງແນວພັນທີ່ວ່ານຳເຂົ້າຕ່າງປະເທດມາປູກເນາະ. ອັນນີ້ກະຄືແນວພັນຂອງພື້ນບ້ານພື້ນເມືອງເຮົາຫັ້ນແຫຼະພີ່ນ້ອງ. ຜັກກາດແບບທຳມະຊາດ ປອດສານພິດ. ສ່ວນພວກນີ້ກໍຄືເປັນໝາກແຕງຢູ່ໃນໄຮ່ພີ່ນ້ອງ ສີ່ຫ້າໜ່ວຍ ໜ່ວຍນ້ອຍເນາະ ບໍ່ມີໜ່ວຍໃຫຍ່. ມີທັງໝາກເຜັດພ້ອມພີ່ນ້ອງ ໝາກເຜັດກໍເອົາມາແຕ່ໜ່ວຍໜຶ່ງເນາະ ເອົາມາໜ່ວຍໜຶ່ງໄດ້. ອັນນີ້ກໍຄືຜັກກັບໝາກແຕງທີ່ວ່າເຮົາເກັບຢູ່ໃນໄຮ່ເນາະພີ່ນ້ອງ ແລ້ວກໍເຮົາກໍບໍ່ທັນໄດ້ແຕ່ງເນາະ. ອັນນີ້ເຮົາກໍ ອາຫານການກິນຂອງເຮົາກໍແຕ່ງສຸກລຽບຮ້ອຍພີ່ນ້ອງນີ້. ທາງນັ້ນກໍຄືບ່ອນແຕ່ງຢູ່ຄົວກິນພີ່ນ້ອງ. ແລ້ວກໍຕອນນີ້ເຮົາກໍຊິຂໍອະນຸຍາດກິນເຂົ້າກິນນ້ຳກ່ອນພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາກິນເຂົ້າກິນນ້ຳແລ້ວເນາະ ຕອນນີ້ເຮົາກະຊິໄປພາພີ່ນ້ອງເຮົາໄປຕັກນ້ຳດື່ມພີ່ນ້ອງ ເພາະວ່ານ້ຳດື່ມຂອງເຮົາກະພໍດີໝົດເນາະ ເພາະວ່າເຮົາກະຕັກມາປະສອງສາມມື້ທີ່ຜ່ານມາເນາະ. ຕອນນີ້ກະເຮົາກະຍ່າງໄປຮອດບ່ອນທີ່ວ່າເຮົາຊິຕັກນ້ຳເນາະ ໃກ້ໆຊິຮອດບ່ອນເຮົາຊິຕັກນ້ຳພີ່ນ້ອງ. ນ້ຳບໍ່ກະນ້ຳບໍ່ນ້ອຍໆພີ່ນ້ອງ ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງເລີຍເນາະພີ່ນ້ອງ. ຢູ່ໃນບ່ອນນີ້ຫັ້ນນະພີ່ນ້ອງ ກໍຄືເປັນບ່ອນທີ່ວ່າເຮົາຊິຕັກນ້ຳພີ່ນ້ອງ ນ້ຳດື່ມທີ່ເຮົາໃສ່ຕັກໄວ້ດື່ມໄວ້ແຕ່ງກິນ ເວລາເຮົາມາໄຮ່ມາສວນໃນນີ້ເນາະພີ່ນ້ອງ. ເຮົາກະຊິຕັກເນາະ ໃສ່ຢູ່ໃນຕຸກນ້ຳພີ່ນ້ອງ ຕຸກນ້ຳກະໃສ່ຕຸກເປັບຊີເກົ່າພີ່ນ້ອງ ຕຸກເປັບຊີທີ່ວ່າເຮົາເກັບມາເນາະພີ່ນ້ອງ. ເອົາມາສາມຕຸກພີ່ນ້ອງ ເຮົາກະຊິຕັກໃສ່ບ່ອນນີ້ ແລ້ວກະຊິກັບໄປກິນໄປດື່ມຢູ່ໃນບ່ອນເຮົາເຮັດວຽກເຮັດການພີ່ນ້ອງ. ຕອນນີ້ເຮົາກະຊິຕັກເລີຍພີ່ນ້ອງ. ເອົາພີ່ນ້ອງ ດຽວນີ້ເຮົາກະໄດ້ຕັກນ້ຳໃສ່ໄດ້ທັງສາມຕຸກລຽບຮ້ອຍແລ້ວເນາະພີ່ນ້ອງ. ເຮົາກະຊິເອົາມາໃສ່ຖົງພີ່ນ້ອງ ຫຼັງຈາກນັ້ນກະຊິກັບໄປເຮັດວຽກເຮັດການຂອງເຮົາຕໍ່ເດີພີ່ນ້ອງ. ຢູ່ໃນຊົນນະບົດລາວເຮົາພີ່ນ້ອງ ເວລາເຮົາໄປໄຮ່ໄປສວນຈັ່ງຊີ້ ກະອາໄສນ້ຳຢູ່ໃນທຳມະຊາດຫັ້ນລະພີ່ນ້ອງ ເພາະວ່າມັນກະສະອາດປອດສານພິດເນາະ ຢູ່ໃນປ່າໃນດົງ ສາມາດກິນໄດ້ພີ່ນ້ອງ ກິນດິບໄດ້. ດຽວຊິຕັກກິນກ່ອນເນາະພີ່ນ້ອງ. ນ້ຳບໍ່ທີ່ວ່າຢູ່ໃນທຳມະຊາດຈັ່ງຊີ້ນະພີ່ນ້ອງ ເຮົາສາມາດກິນດິບໄດ້ເນາະພີ່ນ້ອງ. ເຢັນດີຂະໜາດພີ່ນ້ອງ. ຕອນນີ້ເຮົາກະຊິພາພີ່ນ້ອງເຮົາເນາະ ກັບໄປເຮັດວຽກເຮັດການຂອງເຮົາຕໍ່ພີ່ນ້ອງ. ເອົາພີ່ນ້ອງເນາະ ຫຼັງຈາກທີ່ວ່າກິນເຂົ້າກິນນ້ຳແລ້ວ ແພງກັບເມຍກໍໄດ້ແບ່ງໜ້າທີ່ວຽກພີ່ນ້ອງ ເພາະວ່າໂຕ ອນນີ້ເບິ່ງສະພາບອາກາດຄືຝົນຟ້າມືດຟ້າຄຶ້ມພີ່ນ້ອງ ເບິ່ງຄືຝົນຊິຕົກພີ່ນ້ອງ. ເຮົາກໍເລີຍແບ່ງໜ້າວຽກໃຫ້ເມຍເປັນຜູ້ຫັກ ແລ້ວກໍຂ້ອຍກໍຊິເປັນຜູ້ແບກພີ່ນ້ອງ ແບກມາປະບ່ອນທີ່ວ່າລົດຈັກມາຮອດເນາະ ຈຳນວນ 10 ເປົາເນາະ. ຕອນນີ້ເຮົາກໍໄດ້ແບກມາສອງເປົາແລ້ວເນາະ ເພື່ອໃຫ້ມັນທັນກັບວຽກພີ່ນ້ອງ ເພາະວ່າບ່ອນຊິຫັກຫັ້ນມັນກະຍັງບໍ່ຫຼາຍປານໃດເນາະ. ຄັນວ່າໄດ້ຫຼາຍສຸດກະໜ້າຈະເຈັດແປດເປົາເນາະ ບາງທີກະບໍ່ຮອດ ກະໃຫ້ເມຍເປັນຜູ້ຫັກຜູ້ດຽວ ແລ້ວກະຂ້ອຍກະຊິພະຍາຍາມຂົນມາໄວ້ບ່ອນທີ່ວ່າລົດຈັກຮອດໃຫ້ມັນແລ້ວພາຍໃນມື້ນີ້ ເພາະວ່າມື້ອື່ນມື້ຮືເຮົາກະຊິໄປຕໍ່ຢູ່ໃນສວນບ່ອນໃໝ່ພີ່ນ້ອງ. ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ບ່ອນທີ່ວ່າເຮົາແບກມາໄວ້ເນາະພີ່ນ້ອງ. ບ່ອນນີ້ເນາະພີ່ນ້ອງ ມັນກໍຄືເປັນບ່ອນທີ່ວ່າລົດຈັກຂອງເຮົາມາຮອດຈອດເຖິງພີ່ນ້ອງເນາະ. ເຮົາກໍມາປະ ມັນກໍມາສຸດແຕ່ບ່ອນນີ້ພີ່ນ້ອງ ເພາະວ່າປີຕໍ່ໆໄປເຮົາກໍຊິເຮັດຕໍ່ໄປຮອດພຸ້ນເລີຍເນາະພີ່ນ້ອງ. ເຮົາກໍຊິພະຍາຍາມໃຫ້ມັນໄດ້ເຮັດໃຫ້ມັນ ເສັ້ນທາງໃຫ້ມັນທົ່ວເຖິງຕາມເນື້ອທີ່ສວນຂອງເຮົາພີ່ນ້ອງ ເພື່ອເວລາເຮົາຂົນມັນກະຊິໄວກວ່າເນາະ ສະດວກສະບາຍກວ່າ. ແລ້ວກະສອງເປົານັ້ນກະຄືໂຕທີ່ເຮົາແບກມື້ກີ້ເປົາໜຶ່ງກ່ອນຊິມາກິນເຂົ້າເນາະ ເຮົາກະໄດ້ແບກເປົາໜຶ່ງ ແລ້ວກະຫຼັງຈາກກິນເຂົ້າແລ້ວເຮົາກະໄດ້ແບກອີກເປົາໜຶ່ງເນາະ. ແລ້ວກະຕອນນີ້ເຮົາກະຊິໄປແບກເປົາສາລີຂອງເຮົາກ່ອນພີ່ນ້ອງ ເພາະວ່າເບິ່ງຝົນກະຄືຊິຕົກພີ່ນ້ອງ ສັງເກດເບິ່ງເນາະ ທ້ອງຟ້າເລີ່ມມືດຄຶ້ມແລ້ວພີ່ນ້ອງ. ຄັນວ່າເຮົາຂົນບໍ່ທັນເນາະ ລົດຈັກຂອງເຮົາກະເອົາເມືອບໍ່ໄດ້ ເພາະວ່າຝົນຕົກ ດິນມັນມື່ນພີ່ນ້ອງເນາະ ຂີ້ຕົມຫຼາຍໂພດເນາະ. ເຮົາກະຊິຟ້າວໄປເຮັດວຽກຂອງເຮົາກ່ອນພີ່ນ້ອງ ເປັນແນວໃດຄ່ອຍພົບກັນໃໝ່ໃນຊ່ວງຕໍ່ໄປເນາະພີ່ນ້ອງ. ປ້າ ພີ່ນ້ອງເນາະ ຕອນນີ້ກະຄືວ່າໂຊກຮ້າຍສຸດພີ່ນ້ອງ ເພາະວ່າເຮົາຂົນສາລີຂອງເຮົາຍັງບໍ່ແລ້ວ ບັງເອີນຝົນສຳພັດຕົກພີ່ນ້ອງ. ໝົດຄຳຊິເວົ້າເລີຍພີ່ນ້ອງ ເພາະວ່າເຮົາກະຂົນສາລີມາກະໄດ້ແຕ່ແປດເປົາພີ່ນ້ອງ ຢູ່ພຸ້ນກະຍັງຫຼາຍຢູ່ເນາະ. ເຮົາເອົາລົດຈັກຂອງເຮົາຂົນກະວ່າຊິໄປອີກເນາະ ແຕ່ວ່າສຸດທ້າຍຝົນຕົກ. ດຽວຊິໃຫ້ສັງເກດເບິ່ງເນາະ ຝົນຝອຍຢູ່ເນາະພີ່ນ້ອງ. ສັງເກດເບິ່ງນຳກັນພີ່ນ້ອງ ວ່າເຮົາຂົນກະວ່າຊິແລ້ວຢູ່ເນາະ ແຕ່ວ່າບໍ່ທັນ ຝົນສຳພັດຕົກກ່ອນພີ່ນ້ອງ. ເບິ່ງລົດຂອງເຮົາກະປຽກໝົດເນາະ. ກະຊິມີແຕ່ລໍຖ້າເນາະພີ່ນ້ອງ ລໍຖ້າເບິ່ງຕອນແລງ ບາງທີແດດອາດຊິອອກພາຍໃນຕອນແລງ ເຮົາກະຊິໄດ້ເອົາລົດຈັກຂອງເຮົາຂົນອີກເນາະ. ຄັນວ່າຝົນມັນຍັງບໍ່ເຊົາຕົກເນາະ ເຮົາກະຈຳເປັນເນາະ ຕ້ອງໄດ້ໃຊ້ແຮງຂອງເຮົານັ້ນແຫຼະພີ່ນ້ອງ. ສອງຜົວເມຍກະຊິໄດ້ຊ່ວຍກັນແບກມາໃສ່ຢູ່ໃນເລົ້າສາລີພີ່ນ້ອງ ເພາະວ່າຕອນນີ້ເຮົາກະຂົນໄດ້ແຕ່ສ່ຳນີ້ພີ່ນ້ອງເນາະ ໄດ້ເຈັດແປດເປົາ ກະບໍ່ທັນຝົນຕົກກ່ອນ. ຕອນນີ້ເຮົາກະຊິໄປຊ່ວຍເມຍຫັກຢູ່ພຸ້ນກ່ອນເນາະ ໃຫ້ມັນແລ້ວ. ບາງທີຕອນແລງເນາະ ແດດອອກ ເຮົາກະຊິໄດ້ໃຊ້ລົດຈັກຂົນຕໍ່. ຄັນວ່າແດດບໍ່ອອກ ຝົນຍັງຕົກຈັ່ງຊີ້ ເຮົາກະຊິໄດ້ແບກມາໃສ່ເລົ້າສາລີພີ່ນ້ອງ. ເອົາ ພີ່ນ້ອງເນາະ ສຳລັບການຫັກສາລີຂອງເຮົາຢູ່ໃນສວນນີ້ເນາະ ໃນປີນີ້ ກະຖືວ່າຕອນນີ້ໄດ້ສຳເລັດເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກະສຳເລັດເສັດສິ້ນເປັນທີ່ຮຽບຮ້ອຍສຳລັບສວນນີ້ເນາະ. ແລ້ວກະມື້ກີ້ເຮົາກະໄດ້ຫັກໄດ້ຢູ່ໃນແປດເປົາພີ່ນ້ອງ ເອີຍ ເຈັດເປົາເນາະ. ຫຼັງຈາກທີ່ວ່າກິນເຂົ້າແລ້ວ ເຮົາກະລົງມາຫັກຊ້ຳບ່ອນທີ່ວ່າຍັງເຫຼືອຫັ້ນ ກະໄດ້ຢູ່ໃນເຈັດເປົາ. ແລ້ວກະຕອນນີ້ເຮົາກະຊິນັ່ງພັກຜ່ອນຈັກໜ້ອຍເນາະ ເພາະວ່າມື້ກີ້ຝົນກະຕົກເນາະ. ຫຼັງຈາກຝົນຕົກກະມີແດດອອກພີ່ນ້ອງ ແດດ ໄຄແດ່ທີ່ມີແດດເນາະ. ເຮົາກະຊິໄດ້ໃຊ້ລົດຈັກຊ່ວຍຂົນສາລີເຂົ້າໂພດໄປໄວ້ຢູ່ໃນເລົ້າສາລີພີ່ນ້ອງ. ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ສາລີທີ່ວ່າເຮົາໄດ້ໃນມື້ນີ້ເນາະ. ຢູ່ໃນນັ້ນເນາະພີ່ນ້ອງ ນັ້ນກໍຄືເປົາສາລີເຂົ້າໂພດທີ່ວ່າເຮົາຫັກຊ້ຳບ່ອນທີ່ວ່າຍັງເຫຼືອເນາະ. ຫຼັງຈາກທີ່ວ່າເຮົາກິນເຂົ້າກິນນ້ຳແລ້ວ ເຮົາກໍລົງມາຫັກຊ້ຳ ກໍໄດ້ແຕ່ຢູ່ໃນເຈັດເປົາພີ່ນ້ອງ. ກໍຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍສຳລັບປີນີ້. ກໍໝົດເທົ່ານີ້ຫັ້ນແຫຼະພີ່ນ້ອງ. ຕໍ່ໄປກໍຊິມີແຕ່ເອົາມາໃສ່ຢູ່ໃນເລົ້າສາລີ ແລ້ວກໍລໍຖ້າເນາະ ລໍຖ້າລາຄາເນາະ. ຊ່ວງໃດທີ່ວ່າລາຄາມັນຄ່ອນຂ້າງຂຶ້ນດີ ເຮົາຈຶ່ງຊິໄດ້ຂາຍອອກເນາະ. ຊ່ວງໃດທີ່ວ່າລາຄາມັນຍັງຕົກຕ່ຳຢູ່ ເຮົາກໍຊິປະໄວ້ນີ້ແຫຼະພີ່ນ້ອງ ເພາະວ່າຄັນເຮົາຊິຂາຍຕອນນີ້ ຢ້ານມັນຊິບໍ່ຖ້ວມທຶນທີ່ວ່າເຮົາລົງທຶນໃນການປູກສາລີນີ້ພີ່ນ້ອງ. ປັດຈຸບັນນີ້ເນາະ ເຂົາເຈົ້າເກັບຊື້ກໍຢູ່ໃນກິໂລລະ 2,700 ກີບພີ່ນ້ອງ. ແຕ່ບໍ່ຮູ້ວ່າເງິນບາດເນາະ ມັນຊິຕົກຢູ່ໃນຈັກບາດ ກະບໍ່ໄດ້ເບິ່ງເນາະ ບໍ່ໄດ້ເບິ່ງເຣດປັດຈຸບັນນີ້. ແລ້ວກະຖ້າເຮົາຂາຍຊ່ວງນີ້ຢ້ານຊິບໍ່ຖົມທຶນ ຈັ່ງຊັ້ນເຮົາກໍຈຶ່ງຊິໄດ້ປະໄວ້ກ່ອນເນາະ. ເອົາ ຕອນນີ້ເນາະ ເຮົາກໍຊິກັບໄປເອົາລົດກ່ອນພີ່ນ້ອງ ເອົາລົດມາຂົນໄປໄວ້ຢູ່ໃນເລົ້າສາລີ. ເອົາເນາະພີ່ນ້ອງ ສຳລັບການມາເກັບກ່ຽວຜົນຜະລິດສາລີຂອງເຮົາ ຫຼືວ່າມາຫັກສາລີເຂົ້າໂພດ ກໍຖືວ່າສຳເລັດເປັນທີ່ຮຽບຮ້ອຍສຳລັບສວນບ່ອນນີ້ເນາະພີ່ນ້ອງ. ຕອນນີ້ເຮົາກໍຊິໄດ້ພາພີ່ນ້ອງເຮົາກັບບ້ານກັບເຮືອນ ເພາະວ່າຕອນນີ້ມັນກໍເປັນເວລາຄ່ອຍຄ່ຳລົງແລງແລ້ວພີ່ນ້ອງ. ກໍຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ເລົ້າສາລີເຮົາກໍຖືກປິດເປັນທີ່ຮຽບຮ້ອຍພີ່ນ້ອງ. ລໍຖ້າມື້ໃດທີ່ວ່າເຮົາຊິຂາຍອອກຈຶ່ງໄດ້ມາເປີດເນາະພີ່ນ້ອງ. ຕອນນີ້ເນາະ ໃນປະຕູເລົ້າສາລີຂອງເຮົາກໍຖືກປິດພີ່ນ້ອງ ເພື່ອບໍ່ໃຫ້ໂຈນບໍ່ໃຫ້ຂະໂມຍມາລັກເອົາເນາະ. ເຮົາກະຊິປະໄວ້ນີ້ເນາະ ຕອນໃດທີ່ວ່າລາຄາມັນຂຶ້ນ ເຮົາກະຊິໄດ້ຂາຍອອກ. ເອົາເປັນວ່າຕອນນີ້ເຮົາກະຊິພາພີ່ນ້ອງເຮົາກັບບ້ານກັບເຮືອນພີ່ນ້ອງ. ເອົາ ໃນສຸດທ້າຍນີ້ພີ່ນ້ອງ ເຮົາກະຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງຝັ່ງອາເມລິກາເນາະ ທີ່ໄດ້ເຫັນຄລິບຂອງເຮົາແລ້ວ ກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງ. ຊ່ອງຂອງເຮົາກໍເປັນຊ່ອງທາງທີ່ວ່ານຳສະເໜີວິຖີຊີວິດການທຳມາຫາກິນຕ່າງໆ ຢູ່ໃນຊົນນະບົດຂອງລາວເນາະພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ເຮົາກໍຕ້ອງຂໍກ່າວຄຳວ່າສະບາຍດີ.